ເອົ້າ ສາວແຕງອ່ອນມາແຕ່ໃສນະ? ມາແຕ່ຂໍຜັກຄະ ບໍ່ໄດ້ ໄປຂໍຜັກຄະ. ໂດຍ. ເພິ່ນລະວ່າຊິໄປຫາເຈົ້າຢູ່ເຮືອນພຸ້ນ. ໂອ້ຍ ສາວແຕງອ່ອນໄປກັບໃຜນີ້? ໄປຜູ້ດຽວ. ຊ່າງເປັນແທ້ນີ້ ຂ້ອຍລະວ່າຊິໄປຫາເຈົ້າພໍດີ ຢູ່ເຮືອນຊັ້ນດອກ. ສະບາຍດີ. ງານໜັກອີ່ຫຼີສາວແຕງອ່ອນມື້ນີ້ພີ່ນ້ອງເອີຍ. ໂອ້ ແຕ່ສາວແຕງອ່ອນເລີ່ມເຮັດງານແລ້ວເດ້ນີ້ພີ່ນ້ອງເອີຍ. ທົດສອບງານສາວແຕງອ່ອນບໍ່ມື້ນີ້? ທົດສອບງານເພິ່ນ. ເປັນຈັ່ງໃດສາວແຕງອ່ອນ ຮູ້ສຶກຈັ່ງໃດ ເມື່ອຍບໍ່ນີ້? ບໍ່ໄດ້ເມື່ອຍປານໃດ. ໃສເບິ່ງກ່ອນ ເບິ່ງກ່ອນ ເຫື່ອ ເບິ່ງເຫື່ອ. ໂອ້ ໂຕທຳມະດາເດີອັນນີ້ ມາເຮັດເຮືອນໃຫ້ໂຕເອງບໍ່ນີ້? ບໍ່ແລ້ວ. ຢ້ານວ່າໃນອະນາຄົດຢາກຊິມາຢູ່ ປູກຜັກປູກຫຍ້າແຖວນີ້ເນາະ. ມີ FC ຄອມເມັນຫຼາຍ ພີ່ນ້ອງເອີຍ. ຫຍອກຊື່ເດີ ສາວແຕງອ່ອນ ຢ່າຮ້າຍຂ້ອຍເດີ. ບໍ່ໄດ້ຮ້າຍ. ເຈົ້າຄິດຮ້າຍບໍ່ ຂ້ອຍຫຍອກນີ້? ບໍ່. ບໍ່ໄດ້ຮ້າຍໄດ້ຄຽດເນາະ. ຮູ້ຢູ່ບໍ່ວ່າເວົ້າຫຍອກນະ? ຮູ້. ຄະແນນເຈົ້າຢ່າມັກອີ່ຫຼີເດີ. ໂດຍ. ຄັນຢູ່ນຳກັນມັນກະບໍ່ກຸ້ມກັນ ທ່ານໝໍພັດເປັນເປ້ຍ ເຈົ້າພັດເຮັດບໍ່ເປັນຫຍັງ ເວົ້າແຈ້ງໆຊະ. ຫາກເປັນຫຍັງຈັ່ງເວົ້າໄດ້ ເພາະວ່າເຄີຍເຫັນຫຼາຍປີແລ້ວພີ່ນ້ອງເອີຍ. ສາວແຕງອ່ອນນີ້ ຍັງບໍ່ຄືບໜ້າແນວໃດຕິ? ເບົາອີ່ຫຼີເພິ່ນເຄີຍອັບເດດ ເພິ່ນວ່າລາວໄປຫາກິນບໍ່ເປັນ. ອັນນີ້ກໍຖາມຈາກປາກສາວແຕງອ່ອນໂລດພີ່ນ້ອງເອີຍ. ບໍ່ແມ່ນເຮົາໃສ່ຮ້າຍລາວໄດ໋. ແມ່ນອີ່ຫຼີບໍ່ສາວແຕງອ່ອນ? ເຈົ້າໄປຫາກິນບໍ່ໄດ້ເປັນບໍ່? ບໍ່ໄດ້ເປັນ. ບໍ່ເປັນຊ້ຳ? ໂດຍ. ຫາຫຍັງຊະເປັນ? ບໍ່ໄດ້ຫາຫຍັງ. ຫັ້ນເດ້. ມີແຕ່ນ້ອງໄປຫາປາກິນ. ພີ່ນ້ອງເອີຍ ໂດຍ ທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ FC ຝັ່ງລາວ ຝັ່ງໄທ ຕ່າງປະເທດນຳເດີພີ່ນ້ອງເນາະ. ລຸງປ້າອາອາວ ພໍ່ຮັກແມ່ຮັກ ຫຼືວ່າໝູ່ເພື່ອນພີ່ນ້ອງເອີຍ ກໍຍິນດີຕ້ອນຮັບເບິດສູ່ໝ່ອງສູ່ບ່ອນຫັ້ນລະພີ່ນ້ອງເອີຍເນາະ. ເຮົາກໍສະບາຍດີຊ່າງ ສະບາຍດີ FC ສະບາຍດີ. ໂອ້ຍ ຍ້າຍບລັອກບໍ່ເດີນີ້? ຍ້າຍບລັອກເພື່ອ ຍ້າຍບລັອກຈົນລືມຮອດສະບາຍດີພີ່ນ້ອງເອີຍ. ທາງຊ່າງໃຫຍ່ກໍໄດ້ ເຮົາຊິໄປປະເພິ່ນເດ້ດຽວນີ້ພີ່ນ້ອງເອີຍ. ກໍຄືຄານອີ່ຫຍັງກໍເຮົາແກະລຽບຮ້ອຍແລ້ວເນາະ. ທາງເຮົາກະຊິໄດ້ໄປຢ້ຽມຢາມສາວແຕງອ່ອນສາກ່ອນພີ່ນ້ອງເອີຍ. ເພິ່ນເຮັດຫຍັງມື້ນີ້ຈັ່ງບໍ່ມາເນາະ? ເພິ່ນຢູ່ເຮືອນຢູ່ຊານບໍ່ ຫຼືວ່າຈັ່ງໃດ? ອັນນັ້ນກໍໄດ້. ວານນີ້ເພິ່ນວ່າຢາກມາຂົນບລັອກຂົນຫຍັງຫັ້ນນະພີ່ນ້ອງ ແລ້ວລະບໍ່ເຫັນເພິ່ນພີ່ນ້ອງເອີຍ. ໄປເບິ່ງກັນເລີຍພີ່ນ້ອງ ຄານແຖວນີ້ ບໍ່ວັດໄດ້ແກະອອກໄປໄດ້. ບໍ່ວັດຊິໄປແວ່ເບິ່ງສາວແຕງອ່ອນສາກ່ອນພີ່ນ້ອງເອີຍ. ເພິ່ນເຮັດຫຍັງຢູ່? ໄດ້ຂ່າວວ່າເພິ່ນປູກຜັກ ແລ້ວຈັ່ງຊິກາຍເຂົ້າໄປເຊໂນ ໄປຜ່ອນລົດຜ່ອນລາງສາກ່ອນພີ່ນ້ອງເອີຍ. ນັ້ນເດ້ ໄມ້ຍັງຄົບ ຖ້າແຕ່ຕະພານ ຫຼືວ່າຊິຍົວມັນພີ່ນ້ອງເອີຍ. ຄືເພິ່ນນະພີ່ນ້ອງ ມາຍຶດຫົວສອກຫົວເສົາເນາະ. ແຕ່ວ່າເຮົາໄດ້ແຕ່ໄມ້ໂຕນີ້ ເຮົາເອົາມາເຮັດອັນຫຍັງ ເອົາມາເຮັດອັນ ເຮັດຫ້າງຂຶ້ນ ແລ້ວກະເອົາມາເຮັດໂຄງຫຼັງຄາອີ່ຫຍັງນະ ເພິ່ນເອີ້ນຂ້າວ ແມ່ນລະ ຂ້າວເນາະ. ເພາະວ່າເຮັດຕາມເຮືອນລະພີ່ນ້ອງ ຄັນໃຫຍ່ອີ່ຫຼີຍາວ ເຮົາກະເອົາໃຫຍ່ກວ່າຫັ້ນພີ່ນ້ອງເອີຍ. ນັ້ນເດ້ ຄານເຮົາແກະລຽບຮ້ອຍແລ້ວ ກໍດູດີເປັນສີ່ຫຼ່ຽມກຶບພີ່ນ້ອງ. ຫ້ອງເລິກ ຖາມທ່ານໝໍວ່າບໍ່ຢາກໃຫ້ຂັ້ນຫ້ອງພີ່ນ້ອງເອີຍ ແຕ່ວ່າທາງແມ່ເພິ່ນວ່າຢາກໃຫ້ຂັ້ນ ແລ້ວຊິໂທຖາມທາງແມ່ເພິ່ນ ຫຼືວ່າຈັ່ງໃດ. ເອົານັ້ນກ່ອນ. ເອົ້າ ສາວແຕງອ່ອນມາແຕ່ໃສນະ? ມາແຕ່ຂໍຜັກຄະ ບໍ່ໄດ້ ໄປຂໍຜັກຄະ. ໂດຍ. ເພິ່ນລະວ່າຊິໄປຫາເຈົ້າຢູ່ເຮືອນພຸ້ນ. ໂອ້ຍ ສາວແຕງອ່ອນໄປກັບໃຜນີ້? ໄປຜູ້ດຽວ. ຊ່າງເປັນແທ້ນີ້ ຂ້ອຍລະວ່າຊິໄປຫາເຈົ້າພໍດີ ຢູ່ເຮືອນຊັ້ນດອກ. ສະບາຍດີ. ໄປຂໍຜັກຄະໄປໃສ່ຫຍັງ? ໃສ່ແກງໜໍ່ໄມ້. ໃຜໄປຫາໜໍ່ໄມ້? ໜໍ່ໄມ້ທົ່ງ. ໂອ້ ໃສ່ໜໍ່ໄມ້ທົ່ງ. ໂດຍ. ໂຫດອີ່ຫຼີສາວແຕງອ່ອນນະ. ເຈົ້າ ຍັງບໍ່ໄດ້ກໍ່ສາວແຕງອ່ອນເລີຍ. ໂດຍ. ເຮືອນກໍໄດ້ ດຽວເອົາດິນຖົມເຂົ້າກ່ອນເດີ. ໂດຍ. ຈັ່ງໃດກໍໄດ້ ພາຍຖົງໃຫຍ່ແທ້ນະເຈ້ນະ. ຖົງໃຫຍ່ ຖົງຢາງນາງອ້ອຍຫັ້ນແຫຼະ. ປ່ຽນບໍ່ຖົງຂ້ອຍນີ້? ຖົງຢາງກໍນ້ອຍ. ປ່ຽນກັນພາຍບໍ່ຖົງຂ້ອຍນະ. ຢອກສາວແຕງອ່ອນພີ່ນ້ອງ ຂ້ອຍລະວ່າຊິໄປແວ່ເຈົ້າຊິດອກ ວ່າຊິໄປປະລຸງວຽງແລ້ວກິນນີ້. ເປັນແນວໃດ ປູກຜັກປູກໝີ່ປູກຜັກຫຼາຍບໍ່? ຜັກບວບ ໃບຍ້ອນຜັກບວບຫັ້ນນະ. ປູກຂອງຜັກບວບແນ່. ໂດຍ ເບ້ຍບັກເຜັດຍັງບໍ່ໄດ້. ຍັງບໍ່ໄດ້ຊ້ຳ. ໂດຍ. ປູກແຕ່ໝາກບວບ. ປູກແຕ່ໝາກບວບ. ໂດຍ. ເອົາແລ້ວຊ້ຳນະ ສາວແຕງອ່ອນເລີຍ ໄດ້ແຫຼະຊ້ຳນະ. ນ້ອງອ້ອຍໄປໃສຈັ່ງບໍ່ມານຳ? ຫຼິ້ນນຳໝູ່ເພິ່ນ. ຫຼິ້ນນຳໝູ່. ໂດຍ. ໂອ້ ແອບເງິນແຕ່ເຊົ້າພຸ້ນ ບໍ່ມີເງິນເລີຍໄປເລີຍ. ບໍ່ມີເງິນ. ໂດຍ. ມີເງິນຈັກກີບໃນຖົງນີ້? ບໍ່ມີຈັກກີບ. ບໍ່ມີຈັກກີບ. ໂດຍ. ໂອ້ ແບບນີ້ບໍ່ສາເຫດເຈົ້າຈັ່ງຢາກມາເຮັດງານນຳຂ້ອຍນະ? ແບບນີ້ແຫຼະ ລູກຢາກກິນຫຍັງກໍບໍ່ໄດ້ກິນ. ໂອ້ ຂະໜົມປັ້ນເດ້ມາຂາຍບໍ່ໄດ້ກິນບໍ່? ໂດຍ. ເຈົ້າ ຈັກພັນຂະໜົມປັ້ນຈັ່ງພໍນະ ຂ້ອຍຊິເອົາໃຫ້ນີ້. 10 ພັນພຸ້ນແຫຼະ. 10 ພັນ. ໂດຍ. ໂອ້ ມີບໍ່ນໍ 10 ພັນບາດນະ? ບໍ່ມີ 10 ພັນນະ ສາວແຕງອ່ອນເດ້. 20 ກໍໄດ້. ຮະ? ຕ່າງ ເຫັນວ່າຕວດງານກັບບ່າວບອດກໍ 20 ໃຫ້ປັນນ້ອງອ້ອຍເລີຍ. ອໍ ຫຍອກຫຼາຍເຊີ. ເອົ້າ ຂ້ອຍຊິໃຫ້ 50 ພັນໄວ້ຊື້ຂະໜົມ ໂດຍ ສູ່ລູກເຈົ້າກິນເດີ. ໂດຍ. ແລ້ວກໍໃຫ້ລຸງອ້ອຍລົງຮຽນ ມື້ໃດເປີດໂຮງຮຽນ 50 ພັນອັນນີ້ນະ. ໂດຍ. ເຈົ້າວ່າເງິນມາແຕ່ໃສອັນນີ້? ຂ້ອຍຫັກອອກຈາກຄ່າເຮັດເຮືອນນີ້ໄດ໋ ມາໃຫ້ເຈົ້ານະ. ໂດຍ. ຍ້ອນອີ່ຕົນເດ້ນີ້ ເພາະວ່າທາງແມ່ເພິ່ນກໍວ່າ ຖ້າເຫັນສາວແຕງອ່ອນຢາກເຂົ້າຕົ້ມຂະໜົມກໍຊື້ໃຫ້ລາວໂລດນະ ເພິ່ນວ່າ. ເອົ້າ ຂອບໃຈ 50 ພັນໄດ໋ນີ້. ໂດຍ. ຈັບເງິນດູ ຊິຖ່າຍຮູບນີ້. ອັນນີ້ນະ ເຈົ້າມີຫຍັງກໍມາເຮັດຊ່ອຍກັນເດີ. ໂດຍ. ບັດຂ້ອຍກໍ່ນະ ມາຂົນບລັອກຂົນຫຍັງກໍໄດ້. ລ່ອນຊາຍໃຫ້ເນາະ. ລ່ອນຊາຍກໍໄດ້ ເຮັດແນວມັນເບົາໆນະ ເຮັດແນວເຈົ້າເປັນຫັ້ນແຫຼະ. ໂດຍ. ແມ່ນໄດ໋ ຊິເຮັດຄືເຮົາວ່ານະ ໃນເວລາອັນ ຈ່າຍຄ່າແຮງເພິ່ນມາ ຈ່າຍຄ່າແຮງເພິ່ນມາ ເວລາຮ້ອນພັດໄປບໍ່ເຫັນນະ. ບໍ່ແມ່ນຄືຜູ້ນັ້ນດອກ. ບໍ່ຄືບໍ່? ໂດຍ. ເຮັດປະຕູຫັ້ນແຕ່ແລ້ວນີ້ ປະຕູເຮືອນ. ຂ້ອຍນະ ຍັງຢາກອາຍຢູ່ ເອົາເງິນໃຫ້ເຈົ້ານີ້ 50 ພັນນີ້ ເພາະວ່າເຈົ້ານະເປັນເຈ້ ຂ້ອຍພັດເປັນ ເຈ້ ຄົນທຳມະດາ. ເຈ້ກໍເງິນບໍ່ມີ ເບິດເລີຍ. ເບິດນິໄສ. ກໍບໍ່ເວົ້າກັນແລ້ວ ຢາກຖັງນ້ຳກໍຍັງບໍ່ໄດ້ຖັງ. ຫື? ຢາກຖັງນ້ຳກໍບໍ່ໄດ້ຖັງ ບໍ່ມີເງິນ. ເຈົ້າຢ່າໄປຊື້ຟຸມເຟືອຍເດີ 50 ພັນ ໄດ້ຂະໜົມຈັກຖົງເຈົ້າວ່ານະ. ໂດຍ. ຄັນຖົງລະ 10 ກໍຫ້າຖົງລະ ຖົງລະ 5 ພັນເທົ່າໃດລຸງວຽງ? 20. ຖົງລະ 5 ນະ 20 ຖົງພຸ້ນ. ບໍ່ວ່າດອກ ກໍພຸ້ນແລ້ວເນາະ ຖົງລະ 5 ເຈົ້າໄດ້ 20 ຖົງໄດ້ ສາວແຕງອ່ອນໄດ້ກິນນີ້ນະ. ໂດຍ. 20 ມື້ ຄັນຊື້ມື້ລະຖົງ ຄັນຊື້ມື້ລະຖົງ ກໍໄດ້ຍິນຂ່າວວ່າແມ່ພໍ່ສະຈອກວ່າຊິມາຫຼິ້ນນຳ. ຮະ? ພໍ່ສະຈອກວ່າຊິມາຫຼິ້ນນຳ ແຕ່ວ່າ ອ້າວ ບໍ່ໄດ້ພັນຫຍັງ. ໄດ້ຍິນຂ່າວວ່າພໍ່ສະຈອກວ່າຊິມາຫຼິ້ນນຳ. ເພິ່ນມາຫຼິ້ນນຳເຮັດຫຍັງຫັ້ນນະ? ຈັກ. ເພິ່ນຢາກມາເຮັດວຽກນຳບໍ່? ແມ່ນ ເພິ່ນຢາກໃຫ້ເຮົານີ້ເວົ້ານຳ ເພິ່ນຢາກເຮັດວຽກນຳ ບໍ່ມີເງິນ. ລາວເຮັດຫຍັງແດ່ລະເປັນນະ? ໂອ້ຍ ເປັນນັ້ນແຫຼະ. ຮະ? ໂອ້ຍ ຢ່າປຽບລາວ ອັນນີ້ ເຮືອນມີແຕ່ລາວແຫຼະເຮັດເຮືອນໃຫ້ເຮົາກະ ລະຢາກເຮັດ ລະຢາກໃຫ້ເວົ້ານຳ ລະບໍ່ກ້າເວົ້າ ຢາກມາຫຼິ້ນນຳບໍ່ກ້າພຸ້ນນະ. ໂອ້ ກໍບໍ່ກ້າແຫຼະເນາະ ຂ້ອຍພັດບໍ່ໄດ້ລື່ນກັນກັບລາວ. ອ້າວ ແມ່ພໍ່ສະຈອກນະ. ນັ້ນແຫຼະ ຄັນວ່າໄປເຮັດໃກ້ບັດຍາກສະຈອກໄປເປ້ຍ. ຄົນເປັນເປ້ຍເປັນລ່ອຍເນາະ. ໂດຍ. ລາວກໍບໍ່ໄດ້ເຮັດງານຫຍັງ. ບໍ່ໄດ້ເຮັດງານຫຍັງ ວ່າຊັ້ນເຖາະ ຢາກມາຂໍເຮັດເພິ່ນວ່າ. ອໍ ບອກເອົາເນາະ. ດຽວບັດມີງານກ່ອນ ສາວແຕງອ່ອນ. ອັນນີ້ມັນຍັງມາຍ້າຍອັນນີ້ຊື່ໆ ມັນລະຍາກ. ຂ້ອຍວ່າຊິໄປແວ່ເຈົ້າກໍບໍ່ໄປແລ້ວ ບາດນີ້ເຫັນເຈົ້າມາລະ. ໂດຍ. ໂອ້ ບໍ່ແມ່ນບໍ່ ສາວແຕງອ່ອນ ຕັ້ງມາຫາຈອບທ່ານໝໍນີ້? ບໍ່ແລ້ວ ເຕັມໃຈ. ຮະ? ທ່ານໝໍເວົ້າມື້ວານນີ້ວ່າໄປຢ້ຽມລາວຕອນກາງຄືນ ໄປບໍ່ ມື້ຄືນວານ? ບໍ່ໄດ້ໄປ. ທ່ານໝໍໃສ່ຮ້າຍບໍ່? ແມ່ນ ບໍ່ໄດ້ໄປ. ບາງເທື່ອລາວກໍ ທ່ານໝໍວ່າ ຄັນລາວເອີ້ນແມ່ນລາວຈະຂໍເງິນ ຂໍເງິນມາໃຊ້ ບໍ່ມີເງິນໃຫ້ ທ່ານໝໍນະ. ແມ່ນ ເພິ່ນຢາກຊື້ ໃຊ້ໂພດອີ່ຫຼີທ່ານໝໍເນາະ. ແມ່ນ ຈັກລາວໄປຊື້ຫຍັງ ຊື້ລົດຕະຫຼາດບ້ານລາວບໍ່ໄດ້ຂາດ ລາວຊື້ກິນຕະຫຼອດ. ຄັນລູກຫຼານບໍ່ໃຫ້ກິນ ລູກຫຼານກໍເບິ່ງຢູ່. ລາວຄືຈ່ອຍແລ້ວຊະ. ຈັກ ຂ້ອຍເອົາເງິນໃຫ້ລາວ 1000 ບາດ ເພິ່ນມື້ນະ. 1000 ບາດ ມາວານນີ້ວ່າເບິດແລ້ວຕິ. ເອີ ຜ່ານມາບໍ່ຮອດອັນ ວານນີ້ ຫ້າມື້ ວານມື້ຊືນນີ້ຂໍເງິນ ຢາກຊື້ຢາສູບ ບໍ່ມີເງິນໄດ໋. ວານນີ້ຂ້ອຍໃຫ້ອີກ 50 ພັນ ກໍຢ່າແລ້ວ ຂ້ອຍຫຼາບແລ້ວ ບໍ່ໃຫ້ແລ້ວບາດນີ້ ຂ້ອຍຊິໃຫ້ມື້ລະ 10 20 ພັນ ບໍ່ໄດ້ຊື້ຂະໜົມພຸ່ມພວງກິນນີ້ບາດນີ້. ເພາະວ່າໃຫ້ເອື້ອຍນ້ອງກໍລາວບໍ່ໄດ້ໃຫ້ ດຽວລາວແລ້ວຊື້. ດີແລ້ວ ຄັນລາວເຮັດແບບນັ້ນ ມັນຈັ່ງກຸ້ມລາວ ກຸ້ມບັດຊື້ ສ້າງເຮືອນລາຊານແລ້ວ ຊື້ໜ້ອຍກໍຂາຍແດ່ ບັດຊື້ເປັນພວງຊື້ມາກິນ. ລາວມາຢູ່ພີ້ແລ້ວກໍໃຜຊິດູແລລາວ ຍ່າງບໍ່ໄດ້. ດຽວລາວ ກໍຫັນແລ້ວເນາະ. ລາວກໍຫັນແລ້ວ ລາວກໍຫັນ ຖ້າບໍ່ມີຫຍັງກໍໃຫ້ສາວແຕງອ່ອນນີ້ແຫຼະ ທ່ຽວມາຢ້ຽມມາຄອຍເນາະ ຄົນຮູ້ຈັກກັນ. ສາວແຕງອ່ອນ ມີ FC ຄອມເມັນມາວ່າ ໃຫ້ເຈົ້າມາປູກຜັກຢູ່ພີ້ ຊິມາຢູ່ບໍ່? ບໍ່ມາແລ້ວ ນ້ຳຫຼາຍເນາະ. ເຮືອນເຮົາກໍມີເນາະ ປູກເຮືອນເຮົາກໍພໍໄດ້ກິນ. ເຮືອນເຈົ້າບໍ່ມີນ້ຳ ເພິ່ນວ່າ ໃຫ້ສາວແຕງອ່ອນ ບໍ່ມີນ້ຳກໍ ຄົນປູກຜັກເນາະ ບໍ່ມີ ກໍໄດ້ຫາບ ເຊົ້ານີ້ແຕ່ເດິກໆ ໂອ້ ຫາບນ້ຳເຊົ້ານີ້ ປູກ ຫອມບວບຫອມປົງໝົດແລ້ວ ປູກ. ມັນປູກຜັກຊື່ໆ ບໍ່ແມ່ນວ່າໃຫ້ມາຢູ່ນຳທ່ານໝໍເນາະ. ຜູ້ໃດຊິໃຫ້ຢູ່ ຄັນສົມມຸດໃຫ້ເອົານີ້ ຊິເອົາບໍ່ ສາວແຕງອ່ອນ? ບໍ່ເອົາແຫຼະ. ດີແລ້ວທີ່ເຈົ້າຄິດແບບນັ້ນ ເອົາມາພໍດີເປັນພາລະຊື່ໆ ສາວແຕງອ່ອນເລີຍ. ບໍ່ມັກໃນໃຈລາວເຮົາ ເຈົ້າ ຄັນເອົາເມຍຕົວໃດກໍລາວຫວງ. ລາວຫວງເຈົ້າບໍ່? ບໍ່ຫວງ ລາວເອົາເມຍຜູ້ໃດກໍລາວຫວງ. ເຈົ້າຢ່າມັກລາວເດີ. ບໍ່ໄດ້ມັກແຫຼະ. ແຕ່ຂ້ອຍເວົ້ານີ້ບໍ່ແມ່ນຫຍັງດອກ ຫຍອກຊື່ໆ ໄດ໋. ບໍ່ແມ່ນໄດ້ຈຸບໃຫ້ເອົານະ. ບໍ່ໄດ້ຮ້າຍບໍ່ໄດ້ຫຍັງດອກ ຄັນຮ້າຍເຮົາບໍ່ມາ. ນີ້ຢາກມາຫຍອກເຈົ້າພ້ອມມື້ນີ້ຫະ. ຮະ? ຢາກມາຫຍອກກັນຢູ່ພ້ອມ ມາພີ້. ໃຫ້ຂ້ອຍເວົ້າຫຍອກນຳລະເນາະ. ໃຜຢາກມາ? ກໍຂ້ອຍນີ້ແຫຼະ. ຢາກມາໃຫ້ຂ້ອຍຫຍອກໃສ່ທ່ານໝໍນະ? ບໍ່ວ່າຫຍອກກັນ ເຄີຍລື່ງເຄີຍຫຍັງລະຢ່າຫຍອກ. ເອີ ລະວ່າເຫັນຂ້ອຍເວົ້າຫຍອກໃສ່ທ່ານໝໍລະຜື່ນ. ຄັນ ຢ່າມັກລາວໄດ໋ເນາະ. ຄັນຮ້າຍຄັນຫຍັກກໍເຮົາບໍ່ມາໃກ້ຊ້ຳ. ອ້າວ ສຽງລົດໃຜ? ຈັກ ແມ່ນຜົວແຂງບໍ່ລະໄປພຸ້ນ. ເອີ ມີແຕ່ວ່າຂ້ອຍຢາກແນະນຳເຈົ້າສາວແຕງອ່ອນເລີຍ ຢ່າມັກທ່ານໝໍ. ໄດ້ມັກດອກ ຂ້ອຍຂໍຮ້ອງ. ເລື່ອງຈິງອັນນີ້. ຄັນມັກທ່ານໝໍແລ້ວມັນຊິບໍ່ກຸ້ມກັນ ພາຍທາງໜ້າ. ອັນ ເຮັດປະຕູຫາແຕ່ແລ້ວນີ້. ຮະ? ເຮັດປະຕູຫາແຕ່ແລ້ວ. ປະຕູຫຍັງ? ປະຕູເຮືອນຫັ້ນແຫຼະ. ປະຕູຮົ້ວບໍ່? ຢ້ານແບກເຂົ້າ. ແມ່ນ. ໃຜເຮັດນະ? ກັບພໍ່ຊາວຈອກຫັ້ນແຫຼະເຮັດໃຫ້. ລາວນະ? ລາວໄປ ລາວໄປແລ້ວລາວເຮັດ ແລ້ວລາວເຮັດໃຫ້. ອໍ ແມ່ໄປຊື້ຢາ ຊື້ກາເຟໃຫ້ລາວສອງຊອງ. ຊິໃຫ້ລາວອັນນັ້ນ ບໍ່ມີເງິນ. ດີໆໆໆ ຊື້ກາເຟສອງຊອງໃຫ້ລາວ. ໃຜຊິເປັນຜູ້ແກງໜໍ່ໄມ້ຖົງນະ? ກໍແມ່ຊາວຈອກ. ເຈົ້າຊິຫາໄປຫັ້ນບໍ່? ໂດຍ. ບໍ່ແມ່ນບໍ່ວ່າແມ່ເຈົ້າແກງນະ? ບໍ່ ລາວບໍ່ ລາວກິນແກງໜໍ່ໄມ້ບໍ່ໄດ້ນະ ກະເພາະ. ເອີ ລາວຄືໃສ່ເບຍຂຽວເກັ່ງແທ້. ພໍແລ້ວກະລົດຖີບເຈົ້າຍັງຂີ່ໄດ້ຢູ່ບໍ່ຊຸມື້ນີ້? ໄດ້ ມັນກະເອົາໄວ້ຫັ້ນແຫຼະ ມັນໄດ້ເງິນບັນຊີໃສ່ນັອດໃສ່ຫຍັງໃຫ້ມັນຢູ່. ບໍ່ໄດ້ຂີ່ບໍ່? ໂດຍ. ຊິໄດ້ມາແຕ່ໃສເງິນ? ບໍ່ໄດ້ ບໍ່ ຄືບໍ່ໄດ້ອັນ ປະໄວ້ຫັ້ນກ່ອນ. ເງິນເດືອນກໍຄືບໍ່ໄດ້ແລ້ວ. ກໍບໍ່ໄດ້. ງານເພິ່ນບໍ່ໄດ້ຫາທຳ ຍັງວ່າບັດໄດ້ເງິນ ແຕ່ເກົ່າຍັງວ່າຂໍເງິນພໍ່ເຖົ້າສົມພອນ. ກໍຂໍນຳນ້ອງນຳນຸ່ງຫັ້ນແຫຼະ ແມ່ບາງເທື່ອກໍແມ່ແປງ. ບາງເທື່ອກໍແມ່ແປງ. ໂດຍ. ປະໂທ້ ບໍ່ແພ້ສາວແຕງອ່ອນ ເງິນສາວແຕງອ່ອນ 20-30 ລ້ານເອົາເບິດແລ້ວບໍ່ ຄືວ່າຫາກັນໄດ້ນີ້ເດ້. 20-30 ລ້ານ ມາໃຊ້ເງິນ 96 ລ້ານ. ອ່ະ ໄປໃຊ້ບໍ່ໄດ້ຊະ. ໃຊ້ມາ ເອົາອອກມາກໍເຂົາຕັດ ຕັດຜູ້ແລ່ນ. ເຫັນແບບນີ້ ເອົາອອກມາແລ້ວຜູ້ຕັດ ຜູ້ແລ່ນກໍຕັດເນາະ. ໂດຍ. ແລ້ວກໍໃຊ້ຈ່າຍຊ້າຍຂວາ ໃຫ້ຜູ້ບ້ານແດ່. ໄດ້ເງິນຕົວຈິງກໍ 50-60 ກວ່າລ້ານບໍ່? ໃນເງິນຕົວຈິງປະມານ 60 ນະ ແມ່ເພິ່ນເວົ້ານະ. ແລ້ວກໍເງິນ 60 ກວ່າລ້ານນະ ໄປທາງໃດເບິດ? ມາເຮັດ ເຮັດແຈກລາວໄດ້ ແຈກເບິດບາດ ນ້ຳກໍບໍ່ໄດ້ ເຮືອນກໍໃຄແນ່ແຕ່ໄດ້ເຮືອນໄມ້. ໂອ້ ຍັງເຫຼືອ ເຮັດຫຍັງ ເງິນ ຍັງເຫຼືອເງິນ 20 ລ້ານ ຜູ້ໄດ້ເຮັດເຮືອນນະ ຄັນເຫຼືອເຮັດເຮືອນແລ້ວວ່າຊິທັງນ້ຳເຮົາບໍ່ໄດ້ຊ້ຳ ນ້ຳກະ ໂຫດອີ່ຫຼີເນາະ. ອ້າຍວຽງ ອັນເຈົ້າຂົນບລັອກອອກແລ້ວລະ ຊິອັນນີ້ບໍ່? ຕັດຍ້າຍຫັ້ນ. ສາວແຕງອ່ອນຂົນໄດ້ບໍ່ບລັອກນະ? ໄດ້. ລອງຂົນເບິ່ງດູ ຊິເບິ່ງນີ້. ເອົາຂ້ອຍໄປ 50 ພັນແລ້ວ ຂົນກ້ອນບລັອກຈັກກ້ອນສອງກ້ອນກໍຍັງດີ. ຂ້ອຍຊິໄປວຽກແລ້ວໄດ໋ ບໍ່ແມ່ນໄດ໋ວ່າຂ້ອຍຄາແຕ່ເວົ້ານະ ພີ່ນ້ອງເອີຍ. ອັນນີ້ນະ ວ່າຊິໄປວຽກແລ້ວ ເຫັນສາວແຕງອ່ອນມາແລ້ວ ຄຸຍກັບລາວເລີຍວ່າຊິໄປແວ່ເບິ່ງລາວ ເພາະວ່າມ້າງອັນຄານມ້າງຫຍັງນະ ຂ້ອຍມ້າງເບິດແລ້ວພີ່ນ້ອງເອີຍ ທາງບ່າວວັດມ້າງເບິດແລ້ວ ລຽບຮ້ອຍ ຄານນີ້ລຽບຮ້ອຍ ຖືວ່າໂອເຄພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເຮົາຊິບໍ່ລືມສາວແຕງອ່ອນດອກ ບັດໄດ້ເຮັດວຽກເຂົ້າໜ້າງານອີ່ຫຼີກໍໄດ້ ເຮົາຊິລຽກໂຕລາວມາຊ່ອຍຢູ່ດອກ ຄັນລາວບໍ່ມາກໍແລ້ວແຕ່ລາວໄດ໋ ເຮົາບໍ່ມີສິດບັງຄັບລາວ ຂຶ້ນຢູ່ກັບຈິດໃຜໃຈມັນພີ່ນ້ອງເອີຍ. ລາວມາຊ່ອຍກັບນ້ອງອ້ອຍ ມາ ອັນຊິໃຫ້ລາວມາລ່ອນຊາຍໃຫ້ບັດ ບັດສາບລ່ອນຊາຍ ເຮັດງານເບົາໆ ຄັນລ່ອນຊາຍບໍ່ເປັນຢູ່ລະ ບອກລາວໜີໄວໆ ບາດນີ້ ບອກລາວ ຄັນວ່າເຮັດວຽກອັນເບົາກໍຍັງບໍ່ເປັນນະ. ສອງກ້ອນ ຄ່ອຍຂົນເນາະ ມືຊອດພຸ້ນແຫຼະ ຍັງບໍ່ແນວໃດ ບ່າວຫວາກໍບໍ່ມາ ຖ້າມາແຕ່ບັດຈ່າຍຄ່າແຮງ ໃຜຊິເອົາໃຫ້ບາດນີ້ເນາະ. ເອີຍ ບໍ່ໄດ້ ມາຊວນສອງສາມຄູ່ ຢາກໄດ້ຄ່າແຮງສ່ຳໝູ່ແລ້ວກໍວ່າ ບາດນີ້ຕ້ອງເຮັດເຕັມມື້ໄດ໋ບາດນີ້ ໃຜກໍໄດ້ ຂ້ອຍຈັກຊິໃຫ້ມື້ລະ 50 ພັນນະ ມາແບບວ່າໄດ້ ບໍ່ໄດ້ແບບນີ້ ໃຫ້ທາງປ່ານີ້ກໍບໍ່ແລ້ວນີ້ ທາງມື້ນັ້ນນະ ຂ້ອຍລະໄດ້ທາງກໍເບົາດິ ໃຫ້ທາງຕັດສອງສາມເສັ້ນໄປລະ ໝູ່ໄປລະແມ່ນໄປແລ້ວນະ. ມອບວຽກໃຫ້ບໍ່ໄດ້ເນາະ. ມອບວຽກໃຫ້ບໍ່ລອດ. ເຈົ້າບໍ່ຕ້ອງປະຄູນກອງໝູ່ເດີ ສາວແຕງອ່ອນ ເຈົ້າຂົນກ້ອນດຽວ ເຈົ້າຕ້ອງປະລຽນຢູ່ດິນເລີຍ. ເຈົ້າຂົນທີລະກ້ອນບໍ່? ເຈົ້າພາຍໃສ່ຫຍັງສາຖົງນີ້ ຄັນບໍ່ໃສ່ເງິນ? ຢາງໄປ ໄປຖົງຢາງມັດຜົມເພິ່ນ ຖົງຢາງມັດຜົມ. ຖືກ ຢາງນ້ອຍ ຂ້ອຍຖືກສາວແຕງອ່ອນຕົວະແລ້ວນີ້ ວ່າບໍ່ມີເງິນນີ້ ຂ້ອຍຊິໄດ້ຄົ້ນເບິ່ງແລ້ວ ຂ້ອຍຂໍອະນຸຍາດແບບວ່າເສຍມາລະຍາດໄດ້ບໍ່ນີ້? ຂໍຕີເບິ່ງຖົງນະ ຢ້ານເຈົ້າຕົວະ ຕົວະເອົາເງິນຂ້ອຍຊື່ບໍ່ໄດ້ເດ້. ມັນເປັນການຫຼອກລວງບໍ່ໄຫວເດ້. ຂ້ອຍໃຫ້ 50 ພັນລະ ເປັນການຕົວະນີ້ມັນເປັນສິ່ງບໍ່ດີເດ້ ສາວແຕງອ່ອນເອີຍ. ຂ້ອຍນີ້ບໍ່ເຮັດໄດ້ການຕົວະນີ້ ລວງນີ້ຮັບບໍ່ໄດ້ແທ້ໆເນາະ ເຫັນວ່າສາຍບຸນກັນເນາະ. ເຮັດຫຍັງຕ້ອງເຮັດດ້ວຍໃຈ. ຖົງມືຢູ່ບໍ່ ລົດຊາເລັ້ງເຮົາເອົາມາໄວ້ເຮັດວຽກນະ. ຄັນເຮົາຂົນລະເຮົາຂົນທີລະສີ່ນີ້ ຕາມສາວແຕງອ່ອນມັນສີ່ຖ້ຽວ ໄດ້ ຂຶ້ນແລ້ວນີ້ຈັ່ງເມືອສາວແຕງອ່ອນເດ້ ຊ່ອຍຂ້ອຍກ່ອນເຈົ້າ. ຕາມສາວແຕງອ່ອນສີ່ຖ້ຽວ ໄຫວເລີຍ ທີດຽວມືຊອດພຸ້ນເລີຍ. ຊອດແທ້ມື ຕ້ອງໄດ້ໃສ່ຖົງມືປົກກະຕິ. ຕາມສາວແຕງອ່ອນສີ່ຖ້ຽວ ພີ່ນ້ອງເອີຍ. ລາວກໍເອົາສອງບາດ ທວງລາວເນາະ ເຈົ້າເວົ້າວ່າລາວໄດ້ໜ້ອຍ. ກັບເອົາດິນເຂົ້າມາໃຫ້ເພິ່ນ ດີແລ້ວໄປ. ຈັນຄ່ຳພຸ້ນ ຮະ ກັບ ນັດກັນວ່າຊິເອົາດິນເຂົ້າມາມື້ນີ້ພີ່ນ້ອງເອີຍ. ສາເຫດຈຶ່ງຍ້າຍກ້ອນບລັອກອັນນີ້ນະ ກໍຄື ຄັນຊິໃຫ້ເຂົາຊື້ເຂົາໄປຖອກຢູ່ພຸ້ນ ມັນພັດຖອກໃສ່ຫ້ອງນ້ອຍ ເຮົາລະຄ້ານຍູ້ເຂົ້າໄປຫ້ອງອັນເນາະ ລຸງບອຍ. ແມ່ນ. ມີແຕ່ວ່າໃຫ້ເພິ່ນຖອຍເຂົ້າມານີ້ແຫຼະ ເອົາມາຖອກອ້ານີ້ເລີຍ ຕາມທີ່ນັດກັນນະພີ່ນ້ອງເອີຍ. ເພາະວ່າເຮົານັດກະມານີ້ ໄມ້ກະມານີ້ຄືກັນ ມີແຕ່ແນວມື້ນີ້ນະ ເພາະວ່າເລື່ອງງານນີ້ ຖ້າຂາດໄມ້ແລ້ວເຮົາດຳເນີນການຕໍ່ບໍ່ໄດ້ ບາດນີ້ມັນເບິດແລ້ວເດ້ ແນວເຮັດນະ. ນອກຈາກເອົາໄມ້ ຄັນເຮົາຊິເອົາມາກໍ່ກ່ອນ ແລ້ວຈຶ່ງເອົາໄມ້ຂຶ້ນນີ້ ບໍ່ໄດ້ເດັດຂາດ. ທາງເຮົາຊິຂໍເວົ້າເດີ ຜູ້ທີ່ເຄີຍມີປະສົບການມາກ່ອນ ເຄີຍເຮັດເຮືອນດິນນະ ເວົ້າງ່າຍໆ ລະເວລາເຮົາເອົາໄມ້ຂຶ້ນໄປຫັ້ນໄປຕອກຫັ້ນຕອກນີ້ ລະມັນຊິແຍະພີ່ນ້ອງ ຫວ່າງເຮົາກໍ່ນີ້ ເຮົາຕ້ອງກໍ່ຍຶດຕິດທັງເທິງ ແລ້ວກໍທັງລ່າງເບິດ ແລ້ວຈັ່ງກໍ່ ມັນຈັ່ງບໍ່ສະເທືອນ ແລ້ວກໍບໍ່ຕີງ ມັນຈັ່ງບໍ່ແຍະ ມັນຈັ່ງແໜ້ນໜາ ແລ້ວກໍຮົ່ມອີກເວລາເຮັດ. ອັນນີ້ຈາກປະສົບການຂອງຜູ້ເຄີຍເຮັດ ຖ້າ FC ບໍ່ໝັ້ນໃຈໃນຊ່າງກໍໄດ້ ເວົ້າງ່າຍໆຊະ ຜູ້ເຄີຍເຮັດຊະເນາະ ຊ່າງໃຫຍ່. ຖ້າຜູ້ບໍ່ເຄີຍເຮັດລະຖ້າເບິ່ງກ່ອນ. ກໍບໍ່ເທົ່າ ຕິຊົມມາໄດ້ນະ ຊ່ວງນີ້ກໍໄດ້ ບໍ່ແມ່ນວ່າບໍ່ຫ້າມໃຫ້ຕິໄດ້. ແມ່ນ ຊ່າງຮູ້ສຶກຈັ່ງໃດກັບ FC ຄອມເມັນວ່າຊ່າງໃຫຍ່ກໍຈັກແບບໃດວ່າ? ກໍແບບນີ້ແຫຼະ ເຮັດກໍຈະຄືບໍ່ແມ່ນຊ່າງເດ້ເພິ່ນວ່າ ກໍແລ້ວແຕ່ເພິ່ນບໍ່? ແໝ ຄົນເຮົາເຄີຍເຮັດວັນນີ້ ຈະເຮັດວັນໃດເຮັດ ຊ່າງລະຕ້ອງງາດເຂັ້ມ ມີກະແຈໃຫຍ່ແຂວນບໍ່? ບໍ່ວ່າຕິ ຄົນລ້ຽງໄກ່ຊື່ເນາະ. ເປັນຜູ້ຮັບເໝົາ ມັນຕ້ອງມີກະແຈໃຫຍ່ໃສ່ສູດ ນັ່ງ ຄົນລ້ຽງໄກ່ຊື່ເນາະ. ຄົນລ້ຽງໄກ່ຊື່ ມີງານກໍພໍໄດ້ເຮັດ. ວ້າ ແຕ່ຫຼາຍເຕີບເນາະ ເພື່ອຊິແລ້ວເນາະ. ຫັ້ນນັ້ນລະ ຂົນມາຂ້າງນີ້ພ້ອມ ລຸງວຽງເອີຍ ພີ້ ພາກຕໍ່ພີ້ໄດ໋ ມັນຈັ່ງໃກ້ທັງກໍ່ທັງນີ້ແນ່ ຫຼືຈະວ່າແນວໃດ? ເອົາເບິດນີ້ກ່ອນ ຂົນໄປທາງນັ້ນເນາະ ເອົາເບິດອັນ ແຕ່ວ່າຕົວນີ້ມັນ ຊັ້ນລະຢ່າ ເຮົາວ່າ ມັນຊິຍາກ ເອົາໄປວາງດຽວໂລດ ມັນກວ້າງຢູ່ເນາະ. ທາງນີ້ດຽວຢາກໃຫ້ທຳ ເອົາດິນມາແລ້ວຊິເອົາໄມ້ໂຕ ບໍ່ແລ້ວ ຄັນໄດ້ໄມ້ມາກໍປະນີ້ເລີຍໄດ້ໄມ້ນະ. ບໍ່ແລ້ວ ມັນຊິກອງດິນເທື່ອ ໄມ້ມາກ່ອນເດ້. ໄມ້ ຢ້ານໄມ້ມາກ່ອນດິນບໍ່ເຈົ້າ ດຽວນີ້ນະ? ບໍ່ແນ່ໃຈແລ້ວ ຢ້ານວ່າໄດ້ດິນ ໃຜກໍນັດມື້ນີ້ເນາະ. ເອີ ໃຜມາກ່ອນແມ່ນລົງກ່ອນເນາະ. ໃຜມາກ່ອນເຮົາກໍຮັບກ່ອນ ແນ່ນອນເລີຍ ເຮົາຕ້ອງວາງແຜນເດ້ ເຮົານັດສອງລູກຄ້າ. ນີ້ລະພີ່ນ້ອງເອີຍ ສົມກັບເປັນຊ່າງໃຫຍ່ອີ່ຫຼີ ຄິດກ່ອນລ່ວງໜ້າ ເພາະວ່ານັດມານີ້ເບິດ ແມ່ນຫຍັງກໍໄດ້. ແຕ່ວ່າເປັນປູນນີ້ເຮົາສັ່ງມາຫຼາຍບາດດຽວບໍ່ໄດ້ ເພາະວ່າຢ້ານມັນແຂງຕົວພີ່ນ້ອງເອີຍ. ກໍຢ້ານແຂງຕົວ ກໍຢ້ານພາຍຸເຂົ້າ. ເທື່ອຝົນຕົກຟ້າລົງ ອັນນັ້ນມັນຊິແຂງຖິ້ມ. ເຮົາມຸງແລ້ວນີ້ເວີຍ ເຮົາສັ່ງມາ ເຮົາສັ່ງມາທີລະໜ້ອຍ. ປູນນີ້ລວມເບິດແລ້ວນີ້ ເບິດຫຼາຍເຕີບແລ້ວເດ້ ທັງເທຕີນເທຄານ ທັງກໍ່ແອວນີ້ ຈັກສອບແລ້ວເນາະ. ເຫຼືອໜ້ອຍແລ້ວເນາະ. ຮະ? ເຮັດໃຊ້ປູນເຫຼືອເຮືອນໜ້ອຍແລ້ວເນາະ. ເປັນຫຍັງຈຶ່ງເຮັດອັນນັ້ນ? ໃຊ້ກອຍເຂັ້ມບໍ່? ຮະ? ກອຍເຂັ້ມບໍ່? ກອຍເຂັ້ມເພື່ອໃຫ້ມັນແຂງ. FC ເມັ້ນມາບໍ່ໄດ້ວ່າ ແຕ່ຢ້ານມັນເປັນຫັ້ນເປັນນີ້. ອໍ ເປັນຫຍັງຈັ່ງໃຊ້ປູນອັນນັ້ນພີ່ນ້ອງຫຼາຍ? ເພາະວ່າໃນໄລຍະຕອນເທຄານນີ້ ທາງເຮົາຊິອັນນັ້ນ ເນັ້ນເນາະ ທາງເຮົາຊິເນັ້ນກອຍເຂັ້ມເພື່ອໃຫ້ມັນແຂງຕົວ ແບບວ່າແຂງແຮງ ເວົ້າງ່າຍໆຊະ. ເພາະວ່າໂຕນີ້ມັນຈຸດສຳຄັນ ບໍ່ໃຫ້ເຮືອນແຕກແຍກເດ້. ທັງແຜ່ນດິນໄຫວ ຫຼືວ່າພາຍຸ ກໍແມ່ນໂຕນີ້ຮັບ. ຮັບເພື່ອຫຍັງ? ເພື່ອບໍ່ໃຫ້ມັນແຕກຮ້າວໃນໂຕເຮືອນພີ່ນ້ອງ. ເພາະວ່າເຮົາໃຊ້ຄານນີ້ເປັນແຂງກັບເຫຼັກກອດກັນໄວ້ທຸກຈຸດ. ບາງຄົນວ່າຢ້ານຮອດເສົາລົ້ມ ວ່າ ໂອ້ຍ ອັນນັ້ນເນາະ ຈັ່ງວ່າບໍ່ແມ່ນຊ່າງພີ່ນ້ອງເອີຍ. ເວົ້າແຈ້ງໆຊະ ຖ້າຊ່າງເພິ່ນຊິເຂົ້າໃຈຢູ່ດອກພີ່ນ້ອງເອີຍ ການເຮັດເຮືອນເຮັດຊານນີ້. ເຮືອນໄມ້ງ່າຍຢູ່ ເຮັດເຮືອນໄມ້ມັນແລ້ວໄວເນາະ. ຊານຫັ້ນຊານນີ້ກໍຄືແລ້ວແຫຼະ. ແມ່ນ ກໍງົບກໍຊິບໍ່ລະເບິດຫຼາຍ. ມັນເຮືອນໄມ້ກັບເຮືອນປູນນີ້ງົບມັນລະດັບສາມທົບພຸ້ນເນາະ. ເວົ້າງ່າຍໆ ແບບ FC ບໍ່ໄດ້ເມັ້ນມາ ບໍ່ເປັນຫຍັງ ບໍ່ເຮັດເຮືອນໄມ້ໃຫ້. ຄັນ ບໍ່ ຄັນເຮັດເຮືອນໄມ້ກັບເຮືອນປູນນະ ເຮືອນໄມ້ມັນອາດຊິ ຄັນເຮັດດູດີກໍເບິດຫຼາຍຄືກັນ ໄມ້ເຊີຫຼອກເຊີລ້າເນາະ ໄມ້ມາດຕະຖານ ສົມມຸດວ່າເສົາມາດຕະຖານ ສົມມຸດເຮັດເຮືອນໄມ້ ມັນກໍຊິເບິດຫຼາຍຄືກັນ. ຖ້າເອົາມາເຮັດໃຫ້ມັນງາມຫັ້ນນະ ເຮືອນໄມ້ນະ. ຖ້າເຮັດອີລົມໂຄມເຄມ ເອົາຜ້າໄມ້ກະຈາດທຳມະດາສາມັນນີ້ກະຊິເບິດບໍ່ຫຼາຍ. ເຮັດບໍ່ໄດ້ຢູ່ຊະ ຄືເຮືອນຕູ້ແພດນີ້ ເວົ້າງ່າຍຊະເນາະ. ເຮັດຄືເຮືອນພໍ່ເຖົ້າແພດຊະ ເຮັດຊ່ຳນັ້ນກະຊິເບິດບໍ່ຫຼາຍ ເພາະວ່າມັນກະຊິບໍ່ເຫິງ ຈັກໜ້ອຍຜ້າກະດອກເນາະ ດອກກະປ່ຽນ ແບບນັ້ນນະ. ແຕ່ມັນກະ ຜ້າ ເວົ້າງ່າຍໆ ຄົນບໍ່ມີນີ້ມັນກະໄດ້ດີແລ້ວຫັ້ນເນາະ ຜ້າກະຈາດຊື່ໆ. ໂອ້ ສາວແຕງອ່ອນເຫື່ອຊັດອອກແລ້ວບາດນີ້ ໃຊ້ງານໜັກອີ່ຫຼີອັນນີ້. ເຮັດເບິດມື້ນີ້ 150,000 ບໍ່ຢາກຄຸ້ມພຸ້ນແຫຼະເນາະ ສາວແຕງອ່ອນ ເມື່ອຍ ຕາມທີ່ວ່ານະ. ຄຸ້ມແລ້ວພີ່ນ້ອງເອີຍ ກັບເງິນ 50,000 ລອງໃຫ້ສາວແຕງອ່ອນເຮັດວຽກເບິ່ງ. ລາວກະເຫື່ອ ເຫັນເຫື່ອ ຊິໄດ້ເງິນແຕ່ລະກີບແຕ່ລະອັດນີ້ ເມື່ອຍເດ້ ຂີ້ມູກລາວອອກແລ້ວ ສະແດງວ່າລາວເມື່ອຍອີ່ຫຼີ ລາວບໍ່ໄດ້ໂກຫົກນະ. ບໍ່ ສາວແຕງອ່ອນ ຄັນໜັກກະເອົາບໍ່ຫຼາຍ ສາວແຕງອ່ອນ ເອົາຊ່ຳເອົາໄດ້ເດີ. ຂ້ອຍບໍ່ໄດ້ກຸ້ມໃຜໄດ໋ ໃຫ້ກໍໄດ້ເງິນກັນເນາະ. ພໍໄດ້ກໍຢາກໃຫ້ຊ່ອຍແລ້ວໜ້ອຍກໍໄດ້. ເບິ່ງຊ່າງນີ້ມັນກໍເບິ່ງເອົາໄດ້ນີ້ ເອົາແຕ່ມັນຈອດກັນແລ້ວແມ່ ຮອດແລ້ວມັນດູດອອກມາ. ມັນຮອດໂຄວິດອັນດູດຍັງເອົາຈອດ ບໍ່ແມ່ນ ເພາະໂຕບໍ່ທັນໄດ້ດູດ ເຮົາຢູ່ໃຈມັນຈອດໂລດ. ເອົາ ພີ່ນ້ອງເອີຍ ຄລິບນີ້ກໍໂອເຄ ຊິໄດ້ຈົບຄລິບລົງແລ້ວບາດນີ້. ທາງເຮົາກໍຊິໄດ້ຂົນບລັອກອັນນີ້ແລ້ວ ຈັກຊິແລ່ນໄປວຽກກ່ອນບາດນີ້ ພີ່ນ້ອງເອີຍ. ມັນຊິສວາຍ ຈັກວ່າໄດ້ເວລາແລ້ວເນາະ. ດຽວນີ້ກໍ 9 ໂມງແລ້ວເນາະ. ແມ່ນ. ອ່ະ ຈັ່ງໃດກໍຢູ່ດີມີແຮງ FC ເບິດສູ່ຄູ່ສູ່ຄົນເນາະ. ຂໍຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆ ທີ່ໃຫ້ກຽດຕິດຕາມຮັບຊົມ ແລະ ຄອຍເປັນກຳລັງໃຈ ພີ່ນ້ອງເອີຍ. ຝາກ FC ພໍ່ແມ່ພີ່ນ້ອງ ຖ້າເກີດວ່າເນາະ ບ່າວບອດນີ້ເວົ້າບໍ່ມ່ວນນອນຫູ ກະຄອມເມັນຕິຊົມເຂົ້າມາໄດ້ ພີ່ນ້ອງເອີຍ. ເວົ້າແນວໃດເນາະ. ເພື່ອຫຍັງ? ເພື່ອມາປັບປຸງ. ເວົ້າບໍ່ມ່ວນແລ້ວບໍ່ເບິ່ງກັນໂລດບໍ່ໄດ້ເດ້ເນາະ. ມາປັບປຸງ ສຽງອາດຊິບໍ່ນິ້ມບໍ່ນວນບໍ່ໄພເລາະ ກະຖືວ່າບ່າວບອດກະເຮັດອອກມາດ້ວຍໃຈ ເວົ້າເປັນໂຕເອງ ພີ່ນ້ອງເອີຍ. ແລ້ວກະບໍ່ໄດ້ດັດແປງຫຍັງ ຊີວິດແນວໃດລະເຮັດແນວນັ້ນຫັ້ນນະ. ແບບວ່າຄັນເຮົາດັດມັນບໍ່ຄືໂຕເອງ ເຮົາລະບໍ່ຢາກເຮັດ. ອັນນີ້ເຮົາເປັນໂຕຂອງໂຕເອງເນາະ. ຖ້າເກີດວ່າມັກ ຫຼືວ່າເຫັນດີແລ້ວກໍຝາກກົດໄລກົດແຊ ແລ້ວກໍເບິ່ງຄລິບເບິ່ງໂຄສະນາໃຫ້ນຳເດີພີ່ນ້ອງເນາະ. ໂອເຄພີ່ນ້ອງ ບາຍບາຍ ຄລິບໜ້າພົບພໍ້ກັນໃໝ່ ສະບາຍດີ.